ອງແທ້ ຂອງແທ້. ອັນນີ້ເອົາມາສາມຖົງທຸກຄົນເນາະ ຝາກໃຫ້ພີ່ເມກ ພີ່ເມກສັ່ງຊື້ເນາະ. ຕອນນີ້ຄືທຸກຄົນຮູ້ບໍ່ວ່າຢູ່ໃສ? ບໍ່ມີເນາະ ບໍ່ມີບອກເນາະນີ້ເນາະ. ຢູ່ສະຫວັນນະເຂດ ຕື່ນເຊົ້າມາຢູ່ທີ່ສະຫວັນນະເຂດແລ້ວທຸກຄົນເນາະ ກະເປັນອັນນີ້ເລີຍສະພາບ. ມາແລ້ວມັນ ນີ້ລະມັນຈັບແໜ້ນ ມັນຈັບໄວ້. ອໍ ເປັນເຫຼັກ. ຕອນສວຍເດີທຸກຄົນເດີ. ມື້ນີ້ນີ້ກະເຮົາມາຢູ່ທີ່ປາກຊ່ອງບໍລິເວນເນາະທຸກຄົນເນາະ. ຕອນນີ້ກະຄືມາເບິ່ງສວນກາເຟ ແຕ່ວ່າຍາມນີ້ນີ້ໜ້າຈະບໍ່ມີກາເຟບໍ່ ຫຼືຈັ່ງໃດເນາະ. ອັນນີ້ນີ້ກະຄັ້ງແລກທີ່ໄດ້ມາເນາະ ກະມາເບິ່ງສວນເລີຍ. ຄົນກະມາທ່ຽວຫຼາຍທຸກຄົນນີ້ ເຫັນບໍ່? ຄົນມາທ່ຽວຫຼາຍເລີຍ. ປາກຊ່ອງນີ້ກະເປັນເມືອງໜຶ່ງຂອງແຂວງ ຂອງນະຄອນປາກເຊເນາະທຸກຄົນເນາະ. ຕອນນີ້ນີ້ກະຖືວ່ານັກທ່ອງທ່ຽວກະມາຫຼາຍສົມຄວນເລີຍ ແຕ່ວ່າຕົ້ນມັນນີ້ບໍ່ທັນຮອດຍາມເກັບກູ້ເບິ່ງນີ້ເນາະ. ນີ້ກຳລັງເລີ່ມເປັນດອກຕົວນີ້ນະ ກຳລັງເປັນດອກຊ່ວງນີ້ ມັນບໍ່ທັນມີໝາກມີຫຍັງເທື່ອ. ເຂົາເກັບໝົດແລ້ວໝາກມັນ. ເຂົາກໍບໍ່ໄດ້ຫົດນ້ຳຫົດທ່າເນາະ. ດຽວນີ້ເຂົາບໍ່ໃຫ້ມັນສູງ ສູງແລ້ວເຂົາກໍຕັດຍອດມັນ ສູງແລ້ວເຂົາຕັດຍອດມັນ ຈຶ່ງບໍ່ເກັບຍາກຕິ. ເກັບຍາກ. ຄືຊິແມ່ນຢູ່ເນາະ. ໂອ້ ບ່ອນເຂົາຖ່າຍຮູບກໍຄືວ່າຊິໃຫຍ່ແທ້ ໃຫຍ່ວ່າກະ ແມ່ນຢູ່ ແມ່ນຢູ່. ເຫັນຜູ້ໃດກໍມາຖ່າຍຮູບເບິ່ງ ຄືວ່າບັກໃຫຍ່ໆເນາະ ບັດມາເບິ່ງແທ້ມັນກໍບໍ່ໄດ້ໃຫຍ່ຫຼາຍ. ເທິງພຸ້ນ ກໍໃຫຍ່ຢູ່. ໄປ ເຮົາໄປເບິ່ງບ່ອນຊົມວິວເທິງໄປ. ຢູ່ນີ້ນີ້ຍ່າງເລາະມັນກໍບໍ່ທັນເຫັນອັນນັ້ນລະ. ອັນນີ້ແຄ່ຊັອດໜຶ່ງເນາະທຸກຄົນເນາະ ເທົ່າທີ່ເຮົາມາຖ່າຍທຸກຄົນເບິ່ງນຳກັນ. ມື້ນີ້ບາງທີອາດຈະນອນປາກຊ່ອງ ບາງທີກໍອາດຈະນອນຢູ່ປາກເຊຄືເກົ່າເນາະທຸກຄົນ. ບາງທີກໍໄປອີດູ. ນອນຢູ່ສະຫວັນ. ຮະ? ດຽວໄປນອນຢູ່ສະຫວັນ. ຢູ່ສະຫວັນພຸ້ນ. ມີບ່ອນດິນອັນນັ້ນ. ແມ່ນເດ້ເນາະ. ນອກອະ ນອກເຕີຍອູໄປເກັບ ນອກແນກທີ່ນີ້ ນອກພັນ ການຍາວໆ. ນອກຊ້າງ ອັນນ່າ ແມ່ນເອົາມາລຳປາງ ການບັກຍາວ. ໂອ້ ແຊບເດ້ ຜັກອັນນີ້ໄປຊຸບກິນນະ ແຊບໆ ກໍ ໃຫ້ຫ້ອງນ້ຳອີກລະ ໄປຊິເຂົ້າ 68 ມັນຢູ່ເດ້ເນາະ. ເບິ່ງມັນຍ້ອຍລົງມາ ນີ້ທຸກຄົນ ມັນແປກ ອຶບ ອຶບ ນີ້ ໂອ້ ມັນອີ່ຫຼີ. ກິ່ນຂອງແທ້ເດ້ນີ້ເດ້ເນາະ. ວ່າຈິໄຟຄືຈິອອກເນາະ. ລອງເອົານ້ຳມັນມາຫົດແລ້ວຈິເບິ່ງບໍ ບາງທີມັນລຸກ. ໄປ ດຽວໄປນັ່ງຫຼິ້ນໜ້ອຍໜຶ່ງທຸກຄົນ. ບ່ອນນີ້ນີ້ເນາະ ເຂົາມາຖ່າຍຮູບເນາະ. ບ່ອນນີ້ນີ້ເນາະ ຖ່າຍຮູບຕະຫຼອດ. ຮະ? ກວ້າງປານໃດບາດນີ້ເນາະ? ຈັກເຮັກຕາບໍ່ເນາະ? ຮະ? ໂອ້ ພຸ້ນອີກເນາະ. ປ້າ ຄືຊິຫຼາຍເຮັກຕາຢູ່ເນາະ. ແຕ່ລະນີ້ຄືຊິປົດກະສຽນແລ້ວຫວາ. ພູເບ້ຍສູງ 2820 ແມັດເນາະ. ຢູ່ກິໂລ ດຽວຊິໄປທາງໃໝ່ລະ ຕິດຖະໜົນເລີຍ. ຂອງແທ້ ຂອງແທ້. ອັນນີ້ເອົາມາສາມຖົງທຸກຄົນເນາະ ຝາກໃຫ້ພີ່ເມກ ພີ່ເມກສັ່ງຊື້ເນາະ. ລືມຈັບເບິ່ງວ່າແມ່ນເມັດເບິດບໍ່. ໂອເຄລະ ອັນນີ້ນີ້ຂົ້ວກາງເນາະ ເພິ່ນເອົາກາງເຂັ້ມຫຍັງນີ້ແຫຼະເນາະ ທີ່ຖາມໄວ້. ໜ້າຈະມີຊາອັນນີ້ຈັກອັນ ແມ່ສີເຟືອງ ຊາທີ່ ຊາ ຈະໄປກິນຢູ່ຫຼອກຊານບໍ? ຊື້ເພິ່ນນີ້ແຫຼະ ຊາຂົ້ວຫອມ ມັນເປັນຖົງເລີຍອັນນີ້ນະ. ໂອ້ ມັນເປັນຖົງຊາ ຖົງຊາເລີຍ. ໂອ້ ມີສະບູອີກ ມີສະບູກາເຟອີກ. ແມ່ນລະບໍ? ເຫັນເອແນ່ ໃສ່ນີ້ຕະຫຼອດ. ຊື້ຖົງມັນ ສຳລັບຊອງກາເຟສົດ. ຊິເອົາອັນນີ້ອັນໜຶ່ງ. ອັນນັ້ນຊາຕົວ ຊາ. ອັນນີ້ລູກຊິເອົາໄປເອງ ແຕ່ອັນນີ້ໄອ້ເມກສັ່ງອັນນີ້. ເອົາໄປກິນຢູ່ລ່ອງຊານອັນນີ້ ກິນຕອນເຊົ້າ ຫຼືຊິໄປຊື້ ເດ້ໆ ອັນນີ້ດີໆເນາະ. ໂອ້ 300,000 ພຸ້ນນະ ບໍ່ເອົາດອກ ມີລະຊັ້ນນະ. ເບິ່ງ ລອງຫັນເບິ່ງ. ເອົາ ຊື້ນີ້ແຖມນຳເຄື່ອງດື່ມ ຄັກຢູ່ເດ້ເນາະ. ຮະ? ຊື້ເຈົ້າແຖມເຄື່ອງດື່ມເດ້. ແມ່ນຫວາ? ອັນນີ້ວ່າຊັ້ນ ຢາເນາະ ແພງໂພດ. ອ້າວ ອັດບໍ່ໄດ້ບາດນີ້ ບໍ່ອັດໄໝ? ເອົານີ້ໜຶ່ງໄປກິນຢູ່ລ່ອງຊານ ຈິບ ຈິບຊາຕອນເຊົ້າ. ມາຮອດແດນແລ້ວຕ້ອງກິນເພິ່ນວ່າ. ພໍ່ບໍ່ເອົາກາເຟຫວາ? ທາງນັ້ນເອົາກາເຟເພີ່ມອີກສອງຈອກ. ປາດຕິໂທ ບໍ່ຫວານຕິ? ບໍ່ໃສ່ນ້ຳຕານ? ຢ່າເລີຍ ມາຮອດທີ່ກໍຕ້ອງກິນນີ້ແຫຼະ ທຳມະດາເນາະ. ດຽວອອກໄປທາງໃໝ່ລະ ກິນກາເຟໜຶ່ງ. ມາແວະກິນເຂົ້າປຽກທຸກຄົນ ເຂົາເຈົ້າວ່າເຂົ້າປຽກປູເຮືອນມູນວ່າຊັ້ນເດ ກໍເລີຍວ່າມາແວະກິນໜ້ອຍໜຶ່ງ. ເຫັນອັນນ່າ ຣີວິວເຂົາເຈົ້າຄ່ອນຂ້າງວ່າດີ ມີເຂົ້າປຽກປູ ເຂົ້າປຽກເປັດຕິເບາະເນາະ ລອງເບິ່ງດູ. ມີຫຍັງແດ່? ອັນ ອ້າວ ວ່າ ບໍ່ຫຼອນ ບໍ່ ຄິດວ່າອັນນ່າ ມີອັນໂຕປຽກປູປຽກໄປໄດ້ ບໍ່ຫຼອນຕິວ່າກິນເຝີສອງຄາບ ກິນເຂົ້າໄປຊັ້ນນະ. ໄປກິນເຂົ້າເອົາຊະ ຊອກກິນເຂົ້າເອົາ. ກິນເຂົ້າຫວາ? ມື້ເຊົ້າກໍຫາກໍກິນເຝີໜຶ່ງໄປ ຊອກກິນເຂົ້າເອົາ. ກໍດຽວວ່າມີເນາະ ນ້ຳ ໂອ້ ສ່ຳນັ້ນແຫຼະ ພໍແລ້ວ. ເອົານ້ຳແຂງເອົາເນາະ ນ້ຳແຂງເລີຍ. ກິນເຂົ້າໜ້ອຍໜຶ່ງເນາະ ແລ້ວກໍຊິໄດ້ກັບໄປອັນນ່າ ທາງປາກເຊລະມື້ນີ້ ອາດຈະໄປນອນປາກເຊຄືນ. ອາກາດດີດີເນາະ 25 ອົງສາ 26 ອົງສາຕະຫຼອດ ຟ້າກໍບົດຕະຫຼອດ ຈັກດີຈັກໜາວແຫຼະ ບໍ່ຮູ້ກັນ. ຂຶ້ນໄປຂຶ້ນມາກໍຕາກເຄື່ອງຊິບໍ່ແຫ້ງຍ້ອນເນາະ. ຕາກເຄື່ອງຫວາ? ຮະ? ຕາກເຄື່ອງ ບໍ່ ຄັນຕາກເຄື່ອງນະ ຢູ່ນີ້ນະ ບໍ່ເຜັດ ບໍ່ໄປຊິບໍ່ເຈັບກະເພາະຊ້ຳຫວາ. ທະເລຫວາ? ກະເພົາ. ຊ່າງຂີ້ເມົາ ຊ່າງຂີ້ເມົາທະເລ ແຕ່ວ່າເພິ່ນອາດຈະຟັງຜິດ. ຂີ້ເມົາທະເລ ແລ້ວສົນໃຈເປັນກະເພົາທະເລ. ຕັ້ງ ຕັ້ງລະຕັ້ງທີ່ສຸດເລີຍ ບໍ່ຈົບອະ. ຕອນນີ້ກໍຄືຮອດ 2 ໂມງແລ້ວທຸກຄົນເນາະ ແຕ່ວ່າເປົ້າໝາຍຂອງເຮົາມື້ນີ້ກໍຄືສະຫວັນນະເຂດອີກແລ້ວເດີທຸກຄົນເນາະ. ເລີ່ມເດີນທາງກັບເນາະທຸກຄົນ. ຊັ້ນກະຄັນຮອດສະຫວັນກະ ມື້ອື່ນອາດຈະຮອດອັນນັ້ນເລີຍ ຄັນອອກແຕ່ຈວກກະຮອດ ອາດຈະຮອດວຽງເລີຍ ຫຼືວ່າຄັນມີບ່ອນແວະກະແວະເຂົ້າລູບບໍ່ພໍ່ ທ່ຽວລູບບໍ່ ໄປທ່ຽວພູພຽງນາ ອັນນ່າ ໄປທ່ຽວນາກາຍບໍ່ ແມ່ນລູບ ໄປນາກາຍເນາະ ໄປກໍໄປ ນາກາຍລາວອອກຫຼັກອັນນັ້ນເນາະ ໄປຫຼິ້ນເນາະ ນາກາຍນີ້ອອກຫຼັກ 20 ແມ່ນ ໜ້າຈະອອກຫຼັກ 20 ຕິບໍ່ ລູກກໍບໍ່ເຄີຍໄປກໍ ລູກກໍບໍ່ເຄີຍຂີ່ລົດເຂົ້າໄປຄືກັນ ຈັ່ງວ່າເນາະ. ດຽວຕອນນີ້ເປົ້າໝາຍຄືທ່າແຂກກ່ອນ ໄປຢູ່ທ່າແຂກ ໄປ. ນີ້ຄືທຸກຄົນຮູ້ບໍ່ວ່າຢູ່ໃສ? ບໍ່ມີເນາະ ບໍ່ມີບອກເນາະນີ້ເນາະ ຢູ່ສະຫວັນນະເຂດລະທຸກຄົນ. ປາໂທ ດິ່ງມາເລີຍນະມື້ນີ້ ມາກິນເຂົ້າຢູ່ຮ້ານປິ່ນຄຳເນາະ ແຕ່ບໍ່ຮູ້ວ່າມື້ອື່ນຊິຈັ່ງໃດ ແຕ່ວ່າມື້ນີ້ນີ້ກະກິນເຂົ້າກ່ອນເນາະທຸກຄົນເນາະ. ສັ່ງອາຫານຫຼາຍຢ່າງເລີຍມື້ນີ້ ໄດ້ກິນແຕ່ຂອງດີໆມາທາງນີ້. ອັນນີ້ເຮົາສັ່ງຂົ້ວເຫັດ ແລ້ວກະໝູແດດດຽວເນາະ ແລ້ວກະດຽວອາຫານຈະມານຳຫຼັງອີກເນາະ ມີອີກຫຼາຍເມນູຢູ່ ປາກະພົງພ້ອມ. ຮະ? ເອົາມາເຕັມໂຕະແລ້ວກໍຄ່ອຍໂຊ. ເອົາໂຊເທື່ອໜ້ອຍຕົວະ ນີ້ເດ ເລື້ອຍໆເນາະທຸກຄົນເນາະ ກິນເຂົ້າກັນເດີ ໄວ້ເຈີກັນມື້ອື່ນຕໍ່. ປາກະພົງມາຕໍ່ ເຂົ້າມາຢູ່ທີ່ສະຫວັນນະເຂດເນາະທຸກຄົນເນາະ ກະເປັນແນວນີ້ເລີຍສະພາບ ປາດທິໂທ. ບໍ່ແມ່ນຫຍັງເດີທຸກຄົນເດີ ປ່ຽນນ້ຳມັນເຄື່ອງເນາະ ນ້ຳມັນເຄື່ອງພໍປ່ຽນລະ ກໍເລີຍວ່າປ່ຽນກ່ອນ ມັນດຳໂພດລະເນາະ. ຕອນນີ້ນີ້ກໍປ່ຽນນ້ຳມັນເຄື່ອງແລ້ວ ເຂົາເຈົ້າວ່າ ໂອ້ຍ ນ້ຳມັນເຟືອງທ້າຍກັບນຳເຂົ້າ ເລີຍປ່ຽນໄປສອງອັນເລີຍ ນ້ຳມັນເຟືອງທ້າຍແດ່ ນ້ຳມັນເຄື່ອງແດ່ ມີແຕ່ສ້ອມ ມີແຕ່ສ້ອມຊ່ວງນີ້ ຄືວ່າແຫຼະເນາະ ພວກນ້ຳມັນກໍຕ້ອງຮອດກຳນົດແລ້ວກໍຕ້ອງປ່ຽນ. ເບິ່ງສະພາບລົດ ເປື້ອນຄັກ. ນີ້ໝ່ອງລ້າງສີໄຄ ອັດນ້ຳມັນເຄື່ອງທ້າຍໄວ້ອີກ ພວກເຄື່ອງທ້າຍ ພວກເທີໂບ. ສາມຕຸກ ຕຸກລະ 400 ກວ່າບາດ. ຍັງ ຂ້ອຍກຳລັງກຸມເບິ່ງອັນກ່ອງນ້ຳມັນເຄື່ອງຢູ່ເດ. ອອກໄດ້ບາດນີ້ ອອກໄດ້ແລ້ວ ເອົາເບິ່ງໃຫ້ມັນຖືກກັນບໍ່ຫັ້ນນະ. ນ້ຳມັນເຟືອງໄທເພິ່ນວ່ານຳເຂົ້າ ເພິ່ນວ່າ ບັດນີ້ຊິຫຼີກລ່ຽງອັນເອົາລົດໄປລ້າງຢູ່ແມ່ນ້ຳລະ ຫຼືວ່າໄປນຳເອົາລົດໄປລ້າງນຳແມ່ນ້ຳບໍ່ຈັກ. ຈິງມັນບໍ່ຄວນເຂົ້າ ຮະ ເນາະ ມັນກະລຸຍນ້ຳຫຍັງປົກກະຕິແລ້ວເນາະ. ອັນນີ້ມີຫຍັງລະວ່ານຳເຂົ້າ ເຂົາເຈົ້າວ່າເຄື່ອງໄທນຳເຂົ້າພຸ້ນນະ. ແຕ່ວ່າມັນກະສຳຄັນ ພວກນ້ຳມັນເຄື່ອງນີ້ມັນຈຳເປັນເນາະ ມັນຊິໄປຫຼໍ່ລື່ນກັນ ຄັນບໍ່ມີກະມັນຮຸກມັນສີກັນ ມັນຊິອັນຕະລາຍເນາະ ຄັນວ່າເຮົາບໍ່ປ່ຽນ. ກໍເລີຍວ່າ ປ່ຽນເປັນປ່ຽນ ປ່ຽນກໍປ່ຽນ. ນ້ຳມັນເຟືອງໄທ ໜຽວຂະໜາດນ້ຳມັນເຟືອງໄທ ແມ່ນບໍ່? ອັນນີ້ມັນບໍ່ໂຢດ ມັນໂຢດແປະໆໆເດ້ທຸກຄົນ. ໂຕ 90 ຮະ? ວ່າຢູ່ໂຕ 80 90 ມັນເຟືອງໄທ ຄວາມໜຽວຫັ້ນຫວາ? ໜຽວ ໜ້າຈະມີບັນຫາໄດ້ ຮະ? ມັນມີເຫຼັກຕິດ ແລ້ວມັນຈັບແໜ້ນ ມັນຈັບໄວ້. ອໍ ເປັນເຫຼັກ ແຕ່ບໍ່ຮູ້ ມັນອາດຈະແຕກເນາະ. ໂອ້ຍ ດູດດີປານນັ້ນເນາະ ມີແຕ່ເຟືອງມັນຕົວະ ຢູ່ໃນມັນກໍມີແຕ່ເຟືອງສອງ. ເບິ່ງຢູ່ນີ້ມັນກໍຄືວ່າເຫຼືອງດີຢູ່ເນາະ ນ້ຳມັນຫັ້ນນະ. ຈັກແມ່ນຫຍັງກໍບໍ່ຮູ້ຄືກັນ ໜ້າແຂ້ວບິນ ເຫຼັກຕິດມານຳມັນເນາະ. ແມ່ນ ໜ້າຈະແຂ້ວບິນແລ້ວນີ້. ໂອ້ ມັນກະເຫຼືອງດີເດ້ເນາະ. ປ່ຽນໄດ້ 2 ປີ ຂອງແຫວນເນາະ. ປະມານ 3 ລິດ. ໜ້າຈະເອົາໄວ້ເທິງນີ້ ເພາະວ່າມັນເປັນບ່ອນວັດແທກເລີຍ ມັນຊິຫຼາຍໂພດ. ມັນກໍບໍ່ຄືກັນວ່ານ້ຳມັນ ໜຽວໆ ນີ້ລົງດິ. ມັນກໍບໍ່ຄືກັນ ເປັນຕາປ່ຽນຢູ່ເນາະ. ມັນຊິອອກສີຂາວໆ ຢ່າງນີ້ມັນຕ່າງກັນແທ້ເດ້. ຕ່າງຢູ່ເນາະ. ແຕ່ວ່າ ອັນນີ້ດີຫວາ ຖັງນີ້ດີຫວາ. ມາໃສ່ກັບເຮືອນເລີຍ. ຂອງເຮົາບໍ່ມີໂຕຍົກແນວຮ່າຍ ຂອງບັກຍາກໆ ໂອ້ ຮ່າຍເຂົ້າຮູນ້ອຍໆ ຫັ້ນຫວາ? ຮ່າຍເຂົ້າຮູເຊິ່ງເລີຍ. ມັນກໍຊິຍາກຢູ່. ໂອ້ ຍັງຍາກຢູ່ ໃສ່ລົມນີ້ມັນທາງເລີຍ. ເຮັດຈະຮູ້ວ່ານຳເຂົ້າ. ຫື? ເຮັດຈະຮູ້ວ່ານຳເຂົ້າ ມັນມີຄາບຂາວ. ໄປຫາໄອ້ຈອນເບິ່ງ ກໍບໍ່ຮູ້ກັນ. ເຄື່ອງຂາຍຊິເຫຼັກຕົງນີ້ ເບຣກຫາບໍ່ປ່ຽນຕິ ເບຣກຫວາ? ຍັງຫຼາຍ ຫາບໍ່ປ່ຽນຕິ ຍັງໝົດຫຼາຍ. ເບຣກນີ້ສຳຄັນ ປ່ຽນຕະຫຼອດ. ເບຣກຫຼັງກໍຄືຊິເປັນເປື້ອນ ແຕ່ວ່າມັນດັງອີກໆ ບາງເທື່ອເນາະ. ມັນເປັນອັນນັ້ນເດ້ ບໍ່ໄຫວເວີຍ ລ່ອງຊານນີ້ ອັນໃດກໍຊິເພຍ້ອນອັນຂີ້ຝຸ່ນ. ເບຣກຫຼັງມັນບໍ່ແມ່ນດິສ ແຕ່ມັນເປັນອັນນັ້ນ ສອງອັນ. ໂດຍ. ເວລາເຮົາຢຽບເບຣກແລ້ວມັນດັນອອກມາ ມັນມີອັນນັ້ນ ກະບອກສູບດັນແຍກກັນອອກ. ເປັນຈຸດສູງ. ເຂົ້າກັນເດີ ດຽວເດີນທາງຕໍ່ເນາະທຸກຄົນເນາະ. ສ້ອມລົດຮຽບຮ້ອຍລະ ປ່ຽນນ້ຳມັນເຄື່ອງເນາະທຸກຄົນ ກັບນ້ຳມັນເຟືອງທ້າຍ. ເພາະວ່າຕັ້ງແຕ່ນັ້ນ ຕົ້ນໄມ້ຕົ້ນນ້ອຍໆວ່າຊັ້ນ ວັນນີ້ລາວວ່າຂຶ້ນເຜືອບໆວ່າຊັ້ນ ລູກກໍບໍ່ໄດ້ສັງເກດເລີຍວ່າມັນນັ້ນນະ ແຕ່ລູກມັນມັນກໍໃຫຍ່ຢູ່ເດ້ພໍ່. ບໍ່ ເຂົາເຈົ້າເອົາຕົ້ນໃຫຍ່ມາປູກ ບໍ່ໄດ້ເອົາຕົ້ນນ້ອຍ. ອໍ ວ່າ ຍັງວ່າຢູ່ຕອນລູກມາກໍຄືວ່າໃຫຍ່ແລ້ວນະ. ເອົາຕົ້ນໃຫຍ່ມາປູກ. ໂອ້ ຊິໄດ້ເຂົ້າອີກວັນໜຶ່ງກໍໄດ້ນີ້ ລືມ ເລີຍນະ ມັນເບິ່ງຄືເອົາຕໍມາຕັ້ງຫັ້ນນະ. ແລ້ວມັນເລີ່ມປົ່ງ ເພາະຕອນລູກມານະ ມັນກໍຮູ້ສຶກວ່າມັນໃຫຍ່ແດ່ແລ້ວ. ເອີ ຊັ້ນດອກ ແບບມັນປົ່ງ ມັນຫຼາຍປີແລ້ວເດ້. ຕົ້ນອັນນີ້ ຕົ້ນອີ່ຫຍັງນີ້? ຈັກມັນຕົ້ນຫຍັງ. ໃສ່ອັນນີ້ກໍໄດ້ປະນີ້ ຕັ້ງແຕ່ຢູ່ປາກເຊບໍ່ ໃສ່ ບໍ່ແມ່ນເນາະ ຢູ່ຫຼັກ 35 ເນາະ ຕອນເຮົາໄປພຸ້ນນະເນາະ. ກໍບໍ່ກິນຫຼາຍເນາະ. ເຕີມນ້ຳມັນອັດເຕັມຮຽບຮ້ອຍເນາະ. ມັນລະບໍ່ເປັນຕົ້ນໄມ້ປະດັບ ມັນລະເປັນຕົ້ນໄມ້ຫົກເຫື່ອຊ້ຳ. ມັນກໍຮົ່ມດີເອີຍ. ລໍຊອມແຕ່ທາງລົມມັນນີ້. ເອົາມາຂໍນ້ຳໄດ້ຂວດໜຶ່ງຕູ້. ຂີ້ຮ້າຍກໍຕ້ອງມີຜູ້ດູແລແລ້ວເນາະ. ໃສ່ແກ້ວນ້ຳ ປູກລະໄປວັບເລີຍ. ຕົ້ນໄມ້ເຕັມອາຍາທຸກຄົນ. ມື້ນີ້ນີ້ກະກຳລັງເດີນທາງ ເປົ້າໝາຍຂອງເຮົາກໍຄືຊິໄປນອນທ່າແຂກນະທຸກຄົນເນາະ ແຕ່ວ່າກະຊິໄປນອນໝ່ອງອັນລູກເຄີຍນອນເນາະ ລາຄາຖືກອີກ ຄັກອີກ. ບໍ່ ບໍ່ເອົາ ບໍ່ເອົາເດີ ຜ້າເຊັດໜ້າກໍເປັນຝຸ່ນຢູ່. ດີເດ້ ລອງໄປເບິ່ງກ່ອນແມ. ນອນໃນຫຼູໂລດ. ອັນຫຼູເລີຍຫວາ? ອັນດີໆຫັ້ນແຫຼະ. ມັນກໍດີເດ້ລູກຫວາ. ພະທາດອີ່ຫຍັງຢູ່ນີ້ຫວາ? ເອີ ແມ່ນແດ່ເນາະ ຢູ່ສະຫວັນເດ້ເນາະ. ຍັງຢູ່ສະຫວັນຢູ່. ພະທາດອີ່ຫຍັງ. ໂຊກໄຊຊັບ. ເບິ່ງແລ້ວຄ່ຳໃສ່ກັນນອນ ກ່ອນຊິຄ່ຳແລ້ວກັນນອນ. ໄປເລື້ອຍໆ ໄປອັນນ່າ ໄປໂຊກໄຊຊັບເນາະ. ແມ່ນຫຍັງ? ອັນນ່າ ໂຮງແຮມ ໄປປະຕູນາກາຍ ເປັນເຮືອນພັກບໍ? ໂອ້ຍ ໄປຊິໄປເນາະ ແຕ່ວ່າຂໍຢ່າສູ່ໃຫ້ເມືອບັດຄ່ຳແລ້ວ ໂອ້ຍ ບໍ່ໄດ້ຢ້ານຫົນທາງ. ໂອ້ຍ ບໍ່ຮອດ ມືດໝົດ. ໜ້າຈະຮອດພຸ້ນ ໜ້າຈະປະມານ 2 ໂມງເຄິ່ງ ດຽວນີ້ 2 ໂມງເຄິ່ງ 3 ໂມງ. ໄປທຸກຄົນໄດ້ກັບທາງຫຼັກ 20 ແມ່ນບໍ່? ແມ່ນ. ໄປທຸກຄົນ ດຽວເຮົາເດີນທາງໄປເລື້ອຍໆເນາະ. ຄລິບນີ້ນີ້ສອງມື້ແລ້ວຍັງບໍ່ເບິດ ບໍ່ຈົບປານນີ້. ຖ່າຍຕັ້ງແຕ່ມື້ວານຍັງບໍ່ຈົບປານນີ້ ແຕ່ກໍມີເລື່ອງລາວຫຼາຍໆອັນໃຫ້ທຸກຄົນມາເບິ່ງນຳກັນເນາະ. ຕອນນີ້ນີ້ກໍເດີນທາງກັບ ຈາກສະຫວັນແລ້ວຍັງຢູ່ສະຫວັນ. ຄືແມ່ສຸກໂທມາຫາພໍ່ສົດມື້ກີ້ ຄືຍັງຢູ່ສະຫວັນ. ໂທທຳອິດຢູ່ໃສແລ້ວ? ຢູ່ສະຫວັນວ່າຊັ້ນ. ເຮົາໄປປາກເຊຈັກຄືນວະ? ຄືນດຽວໜຶ່ງເນາະ. ໂທມາຮອບສອງກໍຍັງຢູ່ສະຫວັນຢູ່. ໂອ້ຍ ກັບຊະເຈົ້ານະ ເພິ່ນວ່າ. ໂທບໍ່ຖືກມື້ເດ້. ມື້ຢູ່ປາກເຊລະບໍ່ ໂທຍາມໃດກໍ ໂທຍາມໃດກໍຢູ່ແຕ່ສະຫວັນ. ກັບຊະ ກັບຊະ. ເພິ່ນລະໂທມາຊື່ ໄປໃສຄືວ່າບໍ່ຮອດໃສຈັກເທື່ອ ເພິ່ນວ່າ. ຕອນຢູ່ປາກເຊລະບໍ່ຍອມໂທມາເວີຍ ກໍບໍ່ຮູ້ແຫຼະເນາະ ຈັ່ງໃດ. ແຕ່ວ່າຂະໜາດອູ່ຍັງແບບ ອັນນັ້ນ ຕົກໃຈ ເອົ້າ ແມ່ນຫຍັງມາຢູ່ຫຍັງສະຫວັນອີກລະ ຊີ້ນະ ອູ່ກໍໄດ້. ເອີ ຢູ່ ໃຜຊິຢາກໄປນະລົກ ກໍໄປ ຢາກໄປສະຫວັນ. ເອີ ເຝົ້າຢູ່ກາສິໂນ ຮອດນີ້ລະບໍ່ເປັນໃດ. ມັນມີຂອງດີນີ້ ມັນມີຂອງດີຢູ່ນີ້ນີ້. ຮອດນີ້ລະບໍ່ເປັນໃດ. ບັດນີ້ ຟັງວ່າຊື່ສະຫວັນ ໃຜຊິບໍ່ມັກ? ແມ່ນແຫຼະ. ນະລົກ ໃຜຊິຢາກໄປຈັກຄົນເວີຍ. ຄູຄຳໂທມາມື້ຄືນນີ້ ເອົ້າ ເມຍເຄີຍຢູ່ສະຫວັນລະ ຕົວະ ຕົວະ ຈັ່ງໃດກໍຕົວະຢູ່. ທັງແມ່ຍ່າທັງລູກໄພ້ໂທນຳແລ້ວບັດນີ້. ເອີ ເພິ່ນວ່ານອນຢູ່ປາກຊ່ອງຕິ ມື້ນີ້ເພິ່ນວ່ານະ ຄວາມໝາຍນະວ່າເຮົານອນຢູ່ປາກຊ່ອງວ່າ. ເອີ ໄປແລ້ວກໍແລ້ວຕົວະ ໄປເວົ້າຊື່ແລ້ວເຂົາກໍສໍ້ແລ້ວເນາະ ບໍ່ເຊື່ອດອກວ່າຊິວ່າ. ແນວປາກຊ່ອງກໍໄປ ຕອນໂທມາກໍວ່າຢູ່ປາກຊ່ອງ ຢູ່ບໍ່ຢູ່ວ່າ ເອົ້າ ຕົກແລງມາແລ້ວວ່າຢູ່ສະຫວັນ ເຂົາກໍຕົກໃຈເນາະ. ເອີ ພວກເຈົ້າເວົ້າຊື່ຫຼາຍແລ້ວໄດ້ເລື່ອງເດ້ຈັກໜ້ອຍ ວ່າຕົວະກັບຕົວະຕົວະ ຕົວະກັບຕົວະ ປາກເຊກໍວ່າສະຫວັນ ສະຫວັນກໍວ່າປາກເຊ ມັນຈັ່ງຊິລອດ. ແຖວນີ້ເຂົາເຮັດຫຍັງຄືລົດແມ່ນ ເຮັດດິນຈັດສັນຂາຍຕິ. ດິນງາມເດ້ໄກ ພຽງດີເນາະ ພຽງດີ. ເຂົາຖົມດີ ບໍ່ໄດ້ຖົມ. ຍ້ອນເຂົາເຮັດອັນນີ້ແຫຼະ ມັນຈຶ່ງແບບວ່ານະ ອັດຕາລະຄົນຢາກຊື້ນະ. ເອີ ມັນພຽງກັນຢູ່ພຸ້ນເນາະ. ໄປລະທຸກຄົນ ຂັບລົດກ່ອນ. ປາດຕິໂທ ຫຍັງລົດລຽນສັບລາບອັນນີ້ ມີອີ່ຫຍັງເນາະ? ມີຫຍັງພິເສດເນາະ? ຈ່ວຍບັກໃຫຍ່ໆນະ. ດ່ານນີ້ແຫຼະ. ລົດຄັນນີ້ຕາຍ. ໂອ້ ໃສ່ພິລຶກຈົນຫົວເງືອງຄັນນີ້. ລົດຄັນນີ້ຕາຍ ແລ້ວກໍໃຫ້ພວກນີ້ຂຶ້ນມາ. ຕາຍ ເຂົາຂາກວດ. ເຂົາກວດບໍ່? ແມ່ນ. ແລ້ວກໍພວກນີ້ທາງຂຶ້ນມາ. ໃສ່ເດ້ ໃສ່ວ່າຫັ້ນແຫຼະ. ໃສ່ໜັກໂພດ. ໃສ່ໜັກຫຼາຍກໍບໍ່ໄດ້ເດ້ເນາະ. ທາງ ເຮືອນຊານຂອງອັນນ່າ ຊົງແບບອັນນ່າຝຣັ່ງເນາະ ຕິດໆກັນໄປເລີຍຄືແຕ່ກີ້. ແຕ່ກໍມີແບບອັນນ່າໃຫ້ເຫັນຢູ່ເນາະທຸກຄົນເນາະ ຊາກເກົ່າໆນີ້ ເຂົາມັກຂະໜາດໃດຊາກແບບນີ້. ກໍມີຫຼາຍໝ່ອງຢູ່ ຕອນນີ້ຢູ່ທີ່ທ່າແຂກເນາະ ຫຼືວ່າຄຳມ່ວນເນາະ ມື້ນີ້. ດຽວຊິເລືອກເອົາໜ້ອຍໜຶ່ງ ເພາະຄືຊິຢາກກິນເຂົ້າໜຽວ ແຕ່ວ່າຫຼາຍມື້ລະ. ເອົາອັນໜຶ່ງ ເອົາສອງ ເອົາສອງນະ. ເອີ ແມ່ນຫຍັງ ແມ່ນຫຍັງຫັ້ນ? ປີ້ງໝາ ໝາ ມີເຂົ້າໜຽວຮ້ອນຢູ່. ເຮົາກໍເອົາ. ອັນນັ້ນມັນສົ້ມຫຍັງອັນນັ້ນ? ສົ້ມໝູເດ້. ພໍດີກິນຢູ່ຫວາ? ໂຕໃດ? ໂຕນີ້ນີ້ຫວາ? ອັນເທົ່າໃດ? ໄດ້ແຕ່ສອງອັນລະເຮຍລະ. ເອົາພໍແກະນີ້ເບິ່ງ ພໍດີກິນຢູ່ແນ່. ບອກຫຼານເອົາເດີກ່ອນເນາະ. ເມື່ອຖືແລ້ວ ໂອ້ຍ ເອົາໄມ່ນ້ອຍເພິ່ນຢູ່ໃນ ໄປກິນໃນ. ເຫຼືອແຕ່ສ່ຳນີ້ນີ້ຫວາອາຫານ? ມັນປານີ້ບໍ່ມີເດ້ ປາ ມັນກໍປານຳ ປານຳ ປາຈະປາໄຂ່ນ້ອຍ ບໍ່ເອົາ ມີປານ້ອຍ ປາຫຍັງ ເຈົ້າບໍ່ເອົາ ປານ້ຳຂອງ ມັນຫາກໍແລ້ວບຸນ ຫາກໍແລ້ວບຸນເມື່ອວານນີ້ ມັກເອົາ ປີ້ງເພິ່ນວ່າ ອ່ະ ໄປຍ່າງເສັດ ກິນກໍກິນດິບນີ້ແຫຼະ. ເອີ ແຊບ ນາຍຮັບແຂກຢູ່ໃນ ເອົາເມນູເພິ່ນເດີ. ໂທ້ ຊິຮອດຊີ້ນ ປາຫວານີ້. ປາ ໂອ້ຍ ມັນມີໝູຢູ່ກໍມີ ໝູມັນໂຕໃດ? ອ້າຍເອົາສາມເສັ້ນໄປກິນເດີ. ໃຜໄດ້ມາທ່າແຂກແລ້ວບໍ່ທຸກຄົນ ຫຼືວ່າຄຳມ່ວນເນາະ ຕົວເມືອງຊິເປັນທ່າແຂກເນາະ. ແຕ່ຮູ້ຈັກອ້າຍໜຶ່ງທີ່ວ່າເປັນອ້າຍແຂກເນາະ ເປັນນ້ອງຂອງເຮຍຕີ ກໍຢູ່ນີ້ແຫຼະ ແຕ່ວ່າມາມີເວລາໜ້ອຍທຸກຄົນເນາະ ບໍ່ຄ່ອຍໄດ້ມາເບິ່ງປານໃດ. ອັນນີ້ນີ້ຄືຢູ່ແຄມຂອງເລີຍເນາະ. ໂອ້ ເພິ່ນຖົມໄປອີກເນາະ ແມ່ນເນາະ. ຮະ? ເອີ ເຂົາເຈົ້າຊິເຮັດບ່ອນອັນນ່າ ເປັນຄ້າຍໆ ເປັນອັນນ່າ ເປັນສວນ ບ່ອນອອກກຳລັງກາຍເນາະ. ໂອ້ຍ ຄືຢູ່ປາກເຊເລີຍແມ່ນບໍ່? ຄັກແທ້ບາດນີ້ເນາະ. ຄັກແທ້ ກໍເຮັດຄືຢູ່ປາກເຊເລີຍ. ດຽວນີ້ນີ້ເຂົາເຈົ້າກຳລັງອັນນ່າ ກໍ່ສ້າງທຸກຄົນ ແລ້ວກໍຖົມດິນອອກໄປອີກ ຖົມດິນອອກໄປໃຫ້ມີພື້ນທີ່ເພີ່ມ ເພື່ອຊິໄດ້ອັນນ່າ ເຮັດສວນສາທາລະນະ. ເຮັດອອກມາກໍດີອີ່ຫຼີ ມີແຮງຂະໜາດເລີຍ ຖືກໂຄງການເນາະທຸກຄົນເນາະ. ໃຜກໍມີພື້ນທີ່ເຂົ້າມາ ມີບ່ອນອອກກຳລັງກາຍ. ບອກເລີຍ ຕອນແລງຕຶມເອົາ ຕຶມເອົາເລີຍນີ້ ຄົນເຕັມເລີຍນີ້. ພຸ້ນ ຢູ່ຝັ່ງໄທກໍເຮັດຄືກັນ ພຸ້ນ ພຸ້ນນະ ຝັ່ງໄທກໍເຮັດຄືກັນ ແຕ່ວ່າເອົາແຮ່ບໍ່ ຫຼືວ່າຈັ່ງໃດ ໜ້າຈະບໍ່ໄດ້ເຮັດທາງຍ່າງດອກ. ແຕ່ວ່າຢູ່ກົງກັນຂ້າມກັບອັນນ່າ ພະທາດພະນົມເລີຍທຸກຄົນເນາະ ນີ້ພະທາດພະນົມ. ບຸນຫາກໍແລ້ວທຸກຄົນເນາະ ບຸນພະທາດພະນົມເນາະ ຫາກໍແລ້ວມາຊ່ວງມື້ກີ້ນີ້ ຄົນກໍເຕັມ ບຸນ ຖືກບຸນພະທາດພະນົມແດ່ ຖືກບຸນອັນນ່າ ຢູ່ທ່າແຂກແດ່ ກໍເລີຍວ່າຄົນເຕັມອາຍະເລີຍເນາະ. ຕອນນີ້ເຮົາສັ່ງອາຫານກິນທຸກຄົນ ນັ່ງກິນຢູ່ໃນຫັ້ນແຫຼະ ຈັກໜ້ອຍກໍຊິເລີ່ມອັນນ່າ ໄດ້ກິນເຂົ້າເນາະ. ເອົາເຂົ້າໜຽວໄປໃຫ້ກ່ອນແມ່. ເຂົ້າໜຽວເອົາໄປແລ້ວບໍ່ນາງ? ເອົາໄປແລ້ວ. ອໍ ໂອເຄ ປີໜ້າມາບໍ່ມີຝຸ່ນແລ້ວເນາະ. ໂດຍ ແມ່ນບໍ່? ອັນນ່າ ຄົນທີ່ເຮັດ ເຂົາເຈົ້າກໍໄປຫຼິ້ນບຸນບໍ່ທັນກັບແມ່ນບໍ່? ໄດ້ເຮັດແຕ່ສອງແມ່ລູກຖ້າເນາະ. ເງິນເພິ່ນກໍໃຫຍ່ຢູ່ ຕິດຢູ່ນີ້ເລີຍ. ເພິ່ນໜ້າຈະຢູ່ແຕ່ກີ້ແຕ່ກ່ອນພຸ້ນເນາະ ມັນຊິໄດ້ຢູ່ແບບນີ້. ກິນເຂົ້າທຸກຄົນ. ຕຶກ. ຫິວແລ້ວ ຫິວແລ້ວ. ໝ່ຳເຂົາເຈົ້າເບິ່ງ ຄັນວ່າມັນຖືກໃຈເຮົາກໍສັ່ງອີກຕົວະເນາະ. ແມ່ນເດ້ ແຕ່ວ່າໝ່ຳອັນນີ້ຄືວ່າໃຫຍ່ແທ້. ເຂົາວ່າໃສ່ກອກໃສ່ດອກ. ປົກກະຕິໝ່ຳມັນຕ້ອງນ້ອຍໆຕົວະ. ເອີຍ ອັນນີ້ກໍມີ ອັນນ້ອຍກໍມີ. ຄົນລະເຄິ່ງເລີຍ. ຂຶ້ນກັບໄສ້ເນາະ ຄັນໄສ້ມັນໃຫຍ່ກໍຕ້ອງ ເອີຍ ເຂົາຕາກແຕ່ນ້ອຍໆໜຶ່ງ. ພວກນັ້ນເຂົາເຈົ້າເຮັດ ເຂົາເຮັດແບບ ຕາ ເອີ ເຂົາເຮັດແບບນັ້ນເນາະ ເຮັດແບບ ທີ່ແມ່ຕູ້ກິນນຳ. ເອົາກະຈົກນຳກັນ. ຂອບໃຈ. ບັດກ່ອງລະສະບັດນ້ອຍກໍນັ້ນເນາະ. ໂຕກັບ ຊິງກັບເນາະທຸກຄົນເນາະ. ມື້ນີ້ນີ້ ໂຕຍວ່າຕັ້ງເປົ້າໝາຍໄວ້ ຊິໄປນອນປາກຊັນເນາະທຸກຄົນເນາະ ແຕ່ວ່າບໍ່ຮູ້ວ່າຊິເປັນໄປຕາມເປົ້າບໍ່ ເພາະວ່າມັນຊິຄ່ຳແລ້ວ ແລ້ວກໍຢ້ານຊິແບບວ່າ ຢ້ານຊິງ່ວງນອນນະທຸກຄົນເນາະ ຢ້ານຊິຢາກນອນ ກໍເລີຍວ່າກຽມອັນນີ້ໄວ້ອັນໜຶ່ງ. ແຕ່ວ່າໂຕຢ້ານກິນແລ້ວຊິນອນບໍ່ຫຼັບເບິດຄືນນະ ຢ້ານອີ່ຫຼີອັນນີ້. ແຕ່ວ່າສ່ວນຫຼາຍແມ່ນອາລາບັດ ຄັນກິນແລ້ວບໍ່ຫຼັບ. ອັນນີ້ນີ້ເຄີຍກິນຢູ່ ແຕ່ມັນກໍນອນຫຼັບຢູ່ອັນນີ້ ແຕ່ວ່າຕອນນີ້ບໍ່ຮູ້ມັນຊິຊ່ວຍໄດ້ບໍ່. ຄັນກິນອັນນ່າ ໂຕເປັນປ່ອງອາລາບັສຕາຫັ້ນນະ ປະໂທ ເບີດີ້ ແຕ່ວ່າເອົາສີຂຽວເດ້. ຄັນເປັນສີແດງກໍຄືຊິບໍ່ປານໃດ ສີຂຽວນີ້ຄືຊິໜັກຢູ່. ຂຽວໜັກເລີຍ ສີຂຽວ ເລີຍເອົາສີຂຽວ. ຄັນນອນບໍ່ຫຼັບມື້ນີ້ກະ ມື້ອື່ນມັນກະຮອດວຽງແລ້ວຫັ້ນນະທຸກຄົນ ໄປຮອດວຽງແລ້ວກະ ໂຕກະຊິນອນເຕັມທີ່ຫຍັງປະມານນີ້ເນາະທຸກຄົນເນາະ. ມັນກະພໍໄດ້ຢູ່ວ່າຊັ້ນຊະ ລອງເບິ່ງແຫຼະ. ຊື້ແນວອັນນ່າ ແນວກັນໄວ້ລະ. ດີແຮງ ນອນສະຫງົບປານໜຶ່ງ ຫຼັບຕາປານໜຶ່ງຄືຊິຄັກ. ມື້ຄືນນີ້ກໍນອນເດິກນະທຸກຄົນ. ໄປເນາະ ສູ້ເຕັມທີ່. ແລງອີກແລ້ວມື້ນີ້ນີ້ ໂຊຊິຮອດປາກຊັນເນາະ. ຄົນກໍມາທ່ຽວຫຼາຍເດ້ ຄົນຕ່າງປະເທດຫັ້ນນະ ເພິ່ນມາທ່ຽວຄ່ອນຂ້າງວ່າຫຼາຍເລີຍ ທັງຝັ່ງໄທແດ່ ຫຍັງແດ່ ຄ່ອນຂ້າງມາທ່ຽວຫຼາຍເນາະ. ນີ້ ທາງນີ້ກະການກໍ່ສ້າງຫຍັງກະເລີ່ມຫົດນ້ຳຫົດທ່າໄປເຕັມທີ່ເນາະທຸກຄົນເນາະ. ໄປກິນເຂົ້າມື້ກີ້ ຮູ້ບໍ່ເທົ່າໃດ ດຽວຊິຖາມພໍ່ແມ່ມັນກ່ອນ. ມາຕິດຈັກລົດຖ້າ ຢ້ານມັນຊິຮ້ອນ. ໄຂໃຫ້ນ້ອງກ່ອນ ເປີດປະຕູໄວ້ແດ່ ມັນໄປຕຳຕັ່ງເຂົາ. ໂອ້ ລົດອັນນີ້ເຮັດຄັກແທ້ ບັດຮີບອັດເດີ. ຂຽວອັດເດີ ນ້ຳມາລະ. ຕາຍ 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 ວ່າຊິສາດໃສ່ລົດເລີຍ. ເອີ ໃຫ້ມັນລ້າງລົດເຮົາເລີຍ ອັດແກ້ວ. ມາສີດລ້າງຂີ້ຝຸ່ນ. ເບິ່ງຈາກສະພາບແລ້ວຄືຊິສີດລົດເລີຍ ເບິ່ງຫັ້ນ ເບິ່ງລົດຄົນອື່ນກໍເປັນຄືກັນ. ແນ່ນອນຢູ່ແລ້ວ. ເອົາສີດໃຫ້ໄດ້ຊັ້ນນະ. ກະໂພດເນາະ ເຫັນວ່າກະໄດ້. ເອົາ ໂອ້ ສີດສູງເດ້ເນາະພຸ້ນນະ. ອັດແກ້ວດີໆເດີ. ແທນທີ່ຊິຜ່ອນນີ້ກະບໍ່ແລ້ວພຸ້ນນະ. ຮຽບຮ້ອຍ. ແມ່ງເປື້ອນຕື່ມ. ເອີ ລົດຈັກແຖວນັ້ນຮຽບຮ້ອຍ ຄ້ານນັ້ນຕິ ເຮັດ ເບິ່ງຝຣັ່ງຫັ້ນນະ ຝຣັ່ງແນມເລີຍ ແນມໜ້າເລີຍ. ຫ່າສູເອີຍ ກູກຳລັງກິນເຂົ້າພຸ້ນລະ. ນ້ຳຫົດໂລດເດ້. ໂອ້ຍ ກະຜ່ອນໄດ້ພົ້ນນີ້. ເອີ ຍັງມັນສີດສູງແດ່ ສີດລົງລຸ່ມເນາະ. ນີ້ຄືບໍ່ເຮັດອັນນີ້ ສີດແລ້ວວ່າເຮັດຫຍັງກະສີດເບິດບາດນີ້. ເອົາ ເຮັດບໍ່ໄດ້. ໂອ້ຍ ເປັນຕາ ອັນນັ້ນນັ່ງກິນເຂົ້າມັນປຽກເບິດລະບໍ່ຝຣັ່ງ. ສົງໄສຖືກເພິ່ນນຳແນ່ ເບິ່ງໂຕະນະ. ແທ້ ແຕ່ເຮົາ ໂຕະອັນນັ້ນກໍຍັງຖືກເນາະ ແລ້ວວ່າເປັນອັນນີ້ໝໍນີ້. ແຕ່ເຮົາກໍຍັງຮອດເທິງຫຼັງລົດພຸ້ນ. ອັນ ຈຸອັນຂອງກິນແລ້ວຂາຍມາໃໝ່ຕິ ຢາແລ້ວເນາະ. ຄຽດ ເດີ ເຊັດ ເຊັດພໍໃຫ້ມັນເຫັນຊື່ ບໍ່ໄດ້ຊື້ຢາເຄືອບແກ້ວໄວ້ເນາະ. ເຄືອບກະຈົກໄວ້ ສີດໄວ້ມັນຖືກນ້ຳແລ້ວມັນບໍ່ຈັບ. ແມ່ນ ບໍ່ໄດ້ຊື້ນ້ຳຢານັ້ນໄວ້ ມີແຕ່ນ້ຳຢາສີຂາວນີ້ ເຂົາເຈົ້າເອົາໄວ້ຂັດເບາະຂັດທາງໃນ. ໄປນີ້ຊິໄດ້ລ້າງຢ່າງໃຫຍ່ລະ ທາງໃນທາງນອກບໍ່ຂັດເນາະ. ແມ່ນ ໄປ ລຸຍເນາະ. ລຸຍແລ້ວແມ່. ເປົ້າໝາຍມື້ນີ້ຮອດໃສແມ່? ຖາມລາວວ່າໄສ້ກອກຫັ້ນຂອບຂາຍແຕ່ 4-5 ໂມງເຊົ້າ ບໍ່ທັນດອກ ເພິ່ນວ່າ. ບໍ່ທັນດອກ ຢູ່ຕະຫຼາດຫຼັກ 3 ເດີ ເພິ່ນວ່າຫຼັກ 3 ເພິ່ນ ຫຼັກ 3. ແຕ່ວ່າຂາຍຢູ່ແຄມທາງຫັ້ນ ມັນແມ່ນອັນແປໆຫັ້ນ ເອົາຂຶ້ນມາແຊບ. ຕົວແປຫັ້ນກໍອັນນັ້ນຢູ່ ແມ່ຈັນກໍອັນນັ້ນຢູ່ ເຂົາກໍກິນຢູ່. ກິນກໍກິນ ບໍ່ໄດ້ວ່າຫຍັງ. ໄປ ດຽວໄປເບິ່ງນຳທຸກຄົນເນາະ. ໂອ້ຍ ນີ້ 6 ໂມງ 11 ນາທີທຸກຄົນເນາະ. ທຸກຄົນຮູ້ບໍ່ຢູ່ໃສ? ແຕ່ສະຫວັນນະເຂດ ດິ່ງມາຮອດປາກຊັນ ຫຼື ບໍລິຄຳໄຊເລີຍທຸກຄົນ. ສຸດຍອດເນາະ. ຍາວໆໆ ມື້ອື່ນຮອດວຽງແທ້ທຸກຄົນ. ມື້ອື່ນນີ້ໜ້າຈະຮອດປະມານ ຂີ່ລົດ 2 ຊົ່ວໂມງກໍຮອດແລ້ວທຸກຄົນ. ໄລຍະທາງມັນໄກຢູ່ ແຕ່ວ່າທາງມັນດີເນາະ. ທຸກຄົນ ໃຜເປັນຈັ່ງໃດກໍຝາກທຸກຄົນຕິດຕາມຊ່ອງໂຕໂຍຍສອງລັອກພາເລາະເດີ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ. ຂອບໃຈທຸກຄົນທີ່ຕິດຕາມເດີ.